ເຈົ້າຮ້າຍສາວແຕງອ່ອນເລື່ອງໃດເອົາ? ບໍ່ໄດ້ຮ້າຍ ບອກລາວ. ເອົາ ບອກໄປໄດ້ລະ ຍ້ອນຫຍັງລະ? ຂ້ອຍໄດ້ຍິນລາວເວົ້າວ່າເຈົ້າຮ້າຍລາວ. ບອກລາວລ້າງຖ້ວຍ. ເອົ້າ ກິນແລ້ວລາວຢາກເອົາໄວ້ນະ ຢາກເອົາໄວ້ແລ້ວຂ້ອຍໄປລ້າງເດີ. ຂະຫຍະເດ້ ລາວເກັບຢູ່ບໍ່? ຂະຫຍະລາວກໍບໍ່ເກັບ ກິນແລ້ວລາວປະ. ເຈົ້າລະບອກລາວບໍ່? ບອກເອົາ. ລາວເວົ້າວ່າເຈົ້າຮ້າຍ ບໍ່ແມ່ນ? ບໍ່ ບໍ່ໄດ້ຮ້າຍລາວ ບອກ. ເຈົ້າບອກຢູ່ບໍ່ ລາວອາບນ້ຳນະ? ລາວບໍ່ຄ່ອຍອາບນ້ຳບໍ່? ບອກລາວໃຫ້ລາວ ນັ້ນບໍ່ໄດ້ບອກດອກວ່າບໍ່ໃຫ້ນັ້ນ ກໍມີແຕ່ບອກໃຫ້ລາວລ້າງ. ລາວກິນຢູ່ເຮືອນເຈົ້ານີ້ບໍ່? ລາວກິນອັນນີ້ແຫຼະ ຫວານບໍ່ຊິ ລາວຢາກປະໄວ້. ກິນແລ້ວຢາກປະໄວ້. ແລ້ວເຈົ້າເວົ້າໄປໄດ້ລະ? ລາວກິນແລ້ວ ຂ້ອຍວ່າລ້າງແມ່ ໄປລ້າງ ເຂົານະ ເຂົາກໍວ່າແນວນັ້ນ ໄປລ້າງແລ້ວ ກິນແລ້ວປະໄວ້ບໍ່ໄດ້ ມັນຊິເປື້ອນບ່ອນນອງບ່ອນນັ່ງ. ໂອ້ ມັນຊິບູດຊິເນົ່າ. ມັນຊິບູດຊິເນົ່າ ຂອງປູຂອງເນົ່າບໍ່ໃຫ້ມີແນວນີ້ນະ. ເອົ້າ ດີໆໆ. ອໍ ຈະກິນອາຫານຍີ່ປຸ່ນອີກຄັ້ງ ກິນອາຫານຍີ່ປຸ່ນອີກແລ້ວພີ່ນ້ອງ. ກິນອີກແລ້ວບໍ່ອາຫານຍີ່ປຸ່ນນີ້? ເອົານັ້ນ ກິນຕະຫຼອດພີ່ນ້ອງເອີຍເນາະ ຄູ່ມື້ນີ້ ອາຫານຍີ່ປຸ່ນ. FC ວ່າ ຄືກິນແຕ່ອາຫານຍີ່ປຸ່ນແທ້ ວ່າຊັ້ນຊະ. ເປັນຈັ່ງໃດ? ຕາມງົບ. ບໍ່ໄດ້ ບໍ່ໄດ້ ບໍ່ແມ່ນວ່າຕາມງົບ ມັນແຊບ ມັນກຸ້ມກັນເນາະ. ເຈົ້າຈະກິນບໍ່ຕຳບັກຫຸ່ງຄູ່ມື້? ເອົາ ບໍ່ກິນນະ ຕຳບັກຫຸ່ງ. ອ່ະ ບາດນີ້ ຊື້ລາບງົວເບິດເປັນລ້ານ ເວົ້າດີເດ້ ຄາບໜຶ່ງນະ. ໄປເຖິງເງິນມາແຕ່ໃສ? ອໍ ບໍ່ໄດ້ສັ່ງວ່ານອນ ນອນບໍ່? ຂຶ້ນມາເຂົ້າໃນພຸ້ນ ມັນເຢັນບໍ່ເຈົ້າວ່າ? ຂະໜາດມານີ້ຍັງເຢັນແລ້ວນີ້. ເຂົ້າໄດ້ບໍ່ໃນ? ໄດ້ຢູ່. ນັ່ງຫຼືຢືນ? ນັ່ງແຫຼະ. ບໍ່ຖອດນະ ເຂົ້າໄປໂລດນະ. ເອີ ນັ່ງເນາະ. ເຢັນບໍ່ເຈົ້າວ່າ? ເຢັນແລ້ວ. ອາກາດຄືເຢັນແທ້ເນາະ. ແມ່ນສາດມາແລ້ວຄັກໄປນະ. ນັ່ງໂລດ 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 ຂ້ອຍກໍຊິນັ່ງຄືກັນ. ນັ່ງໄດ້ບໍ່ນັ່ງ? ໄດ້ຢູ່ດອກ. ປັດ ເປັນຫຍັງໄອ້ເບິດ? ໂດນບໍ່ໄດ້ເດ້ ບອກບໍ່ເດ້. ປັດເຕີ ເອົາ ສະບາຍດີທ່ານໝໍ. ສະບາຍດີ. ເປັນແນວໃດບາດນີ້ ໄດ້ມານັ່ງເຮືອນ? ມາລະໄດ໋ ຊິມານອນລະໄດ໋. ໃຊ້ໝອນນະ ລືມເອົາມາ. ຄັກບໍ່ ເຂົ້າມາແລ້ວນະ? ຄັກແລ້ວ ມັນເຢັນດີ. ເຢັນກວ່າ ເຢັນກວ່າຢູ່ນອກບໍ່? ເອີ ເຢັນກວ່າຢູ່ນອກ ຢູ່ຄົນວິເສດ ຫຼາຍເທົ່າວ່າເຢັນກວ່າ. ເອີ ບານປະຕູຍັງມາຄົບແລ້ວບໍ່ນີ້? ຄົບແລ້ວ ຄົບແລ້ວ. ນັບເບິ່ງຢູ່ບໍ່ວ່າເລກ? ນັບໄດ້ຫົກອັນ. ຮະ? ຫົກອັນ. ຄົບເນາະ. ເອີ ຕົວນັ້ນກໍອັນໜຶ່ງນະ. ບໍ່ມີແກ້ວມີແມງອີກ? ບໍ່ມີ ບໍ່ມີ. ເອີ ປອດລອຍຊ້ອຍເນາະ. ບານໃຫຍ່ລະ. ໂອ້ຍ ເຂົ້າຫ້ອງແອເນາະ. ເປັນໃດທ່ານໝໍ? ຂ້ອຍພາເຂົ້າມານັ່ງຢູ່ໃນ ເຢັນບໍ່? ເຢັນ ເຢັນ ເຢັນ. ຄັນມີສາດກັບໝອນນີ້ລຽບຮ້ອຍແລ້ວບໍ່ນີ້? ເອີ ກໍຄ່ຳພຸ້ນແຫຼະ ເຢັນກວ່ານີ້ຢູ່. ສົມມຸດເຮັດລຽບຮ້ອຍນີ້ມານອນເລີຍບໍ່? ກາງຄືນກໍໄດ້. ນອນເລີຍແລ້ວ. ຂຶ້ນບໍ່ຂຶ້ນບໍ່ຊະ? ຂຶ້ນ. ຂຶ້ນແລ້ວຊິເອີ້ນບໍ່ສາວແຕງອ່ອນນະ? ເອີ ບອກຢູ່ດອກ ລາວມາ ລາວກໍເລີຍມາ ລາວກໍເລີຍມາ ກໍບອກລາວຢູ່. ມາແລ້ວເຂົ້ານັ່ງພັກຜ່ອນນຳກັນເລີຍໄດ໋ ຂ້ອຍຊິຖ່າຍຄລິບເນາະ. ຢ່າເວົ້າໃສ່ເພິ່ນຫຼາຍ ເມື່ອເພິ່ນມັກກັນອີ່ຫຼີນະ. ເຈົ້າຊິມັກລົງຄໍບໍ່ທ່ານໝໍ? ຮະ? ເຈົ້າຊິມັກບໍ່? ເອີ ເພິ່ນບໍ່ມັກເຮົາດອກເນາະ. ເພິ່ນບໍ່ເອົາດອກ ເປັນແບບນີ້ແຫຼະ. ເອີ ນີ້ລະພີ່ນ້ອງ ຄົນຫຼໍ່ແຕ່ຮູ້ຈັກຕຽມຕົວ ແລ້ວກະຖ່ອມຕົວ. ເປັນແບບນີ້ກະຕາເວົ້ານຳເພິ່ນແລ້ວ. ຊ່າງວຽງ ລາວເປັນພີ່ຊາຍຄົນໂຕ. ເປັນໃດຊ່າງວຽງເຮັດ ເອົາ ຖາມຄວາມຮູ້ສຶກດູ. ຄັກແລ້ວ. ພໍໃຈຢູ່ບໍ່ນະ? ພໍໃຈ ພໍໃຈ. ຄັກ. ບໍ່ແມ່ນໄດ໋ ແຕ່ຂ້ອຍເມືອແລ້ວວ່າຊິ ອູ້ ຊ່າງເຮັດຂີ້ຮ້າຍເດ້ນະ. ບໍ່ ຄັກແລ້ວ. ບໍ່ເວົ້າໄດ້ແບບນັ້ນ. ຄັກແລ້ວ ເພິ່ນກໍຮູ້ຈັກມັນຄັກມັນງາມຢູ່ ເພິ່ນກໍ ເປັນໄດ ເທພື້ນນີ້ກ້ຽງຄັກຢູ່ນີ້? ເອີ ຄັກແລ້ວ ໄດ້ແລ້ວ. ຊິມີບໍ່ຄົນເທກ້ຽງຊ່ຳນີ້? ກໍຍາກໆເດ້. ນຳບ້ານເຂົາເຮັດບໍ່ໄດ້ນຳລະອຽດແບບນີ້. ຄັນບໍ່ໄດ້ປູກະເບື້ອງກໍຊື້ສາດມາປູ ຊື້ຕຽງມານີ້ ຕຽງ ຕຽງນະ ນອນຢູ່ນັ້ນແຫຼະ ຫາກໍນອນແລ້ວ ນອນຕຽງ ນອນຕຽງ ນອນ ປູເສື່ອ ນອນຫ້ອງນີ້ແຫຼະ ນອນກໍໄດ້ ນອນຫ້ອງດຽວ ມັນມີຫ້ອງດຽວ ນອນຫ້ອງນີ້ແຫຼະ ຄືຖືກແລ້ວ ເຈົ້າບໍ່ໄດ້ຂັ້ນຫ້ອງເນາະ ມັນຂັ້ນມັນຊິຍາກນີ້ ມັນສະບາຍ ມັນກວ້າງນີ້ ແມ່ນ ອ່ະ ຖືວ່າພໍໃຈເນາະ ນຳສີມືຊ່າງເນາະ ພໍໃຈ ພໍໃຈ ທາສີແຮງບໍ່ເວົ້າໄດ້ນີ້ ຄວາມຂຶ້ນຕານະ ອໍ ແຕ່ວ່າທັງບານນ້ອຍບານໃຫຍ່ມາຄົບຖ້ວນ ມາຄົບຖ້ວນເລີຍ ກ້ຽງກວ່າຍັງເນາະ ເຂົ້າໃຫ້ມັນແລ້ວໄດ້ມື້ນີ້ນະ ບ່າວບອດເອີຍ ເພື່ອເກັບເຄື່ອງເລີຍ ເອົາໄວ້ໃຫ້ມັນແລ້ວເລີຍບໍ່? ແມ່ນ ຖ້າມາ ຄັນສົມມຸດວ່າເຂົ້າ ມື້ເຊົ້າລະຊິສັ່ນເປັນຫຍັງ ມານອນຖ້າແຕ່ຂ້ອຍເລີຍບໍ່? ມື້ອື່ນແລ້ວຊິມາເບິ່ງ ຊິມາເຂົ້າແລ້ວກໍຊິ ດຽວ ຢາກນອນແລ້ວເນາະ ຢາກນອນລະ ບໍ່ ຊິຖືສາດນະ ມື້ອື່ນຖືສາດຖືໝອນມາປູນີ້ແຫຼະ ນອນເຢັນ ເຢັນດີ ເຮັດໄດ້ຈ້ະບ່າວບອດ ຮະ ລາວຊິມານອນໄດ້ FC ວ່າບໍ່ໃຫ້ພານອນໄດ້ ນອນກາງເວັນເອົາໄດ້ຢູ່ບໍ່? ຖ້າຫຍັງຢູ່ນະ ເຮືອນນະບໍ່ຂຶ້ນກໍໄດ້ບໍ່ ຫຼືຂຶ້ນ? ຂຶ້ນແລ້ວຈັ່ງນອນ ນອນກາງເວັນນີ້ບໍ່ໄດ້ບໍ່? ກໍ ເອົາ ເຮືອນບໍ່ທັນໄດ້ຂຶ້ນກໍນອນບໍ່ໄດ້ແລ້ວ ຫັ້ນເດ້ ຄົນທ່ານທ່ານວ່າໄປເບິ່ງບໍ່ ກໍຢ່າຄົນອື່ນນະ ຂຶ້ນນອນບໍ່ໄດ້ກໍ ຂຶ້ນສ້າງຫຍັງ ນອນກໍດີ ສ້າງນອນໄດ້ກໍສ້າງ ໄດ້ ເພາະວ່າເຮືອນຍັງບໍ່ໄດ້ແລ້ວເດ້ ມັນເນາະ ມັນແລ້ວເນາະ ສ້າງກ້ຽງບໍ່ຖາມນີ້ ກ້ຽງແລ້ວ ສ້າງວຽງນີ້ບໍ່ໄດ້ເລື່ອງເນາະ ຮັບໄດ້ບໍ່ ແຕ່ວ່າສົມມຸດວ່າມີຄົນຢາກເຮັດນີ້ ແນະນຳຢູ່ບໍ່? ແນະນຳຢູ່ ໄວທັນໃຈ ແຕ່ວ່າໄວທັນໃຈ ທັນປັດຈຸບັນ ເຫັນຢູ່ເບິ່ງຕາ ງາມບໍ່? ງາມ ງາມ ບໍ່ຕ່ຳບໍ່ສູງ ບໍ່ໃຫຍ່ ພໍດີງາມ ຖ້າແມ່ນລົດກໍບໍ່ຕ່ຳບໍ່ປີ້ນນະເນາະ ເອກະສານຮ້ອຍລະ ລະດັບນີ້ ຄັກແຫຼະ ແໜ້ນຕຶງບໍ່ໄໝ້ ພວກແສງວ່າເຈົ້າ ເຈົ້າວ່າໃຜເປັນນາຍຊ່າງນີ້? ບ່າວວຽງ ຊ່າງວຽງ ບ່າວວຽງ ລາວສອນໃຫ້ເບິດເນາະ ບ່າວວຽງ ເບິ່ງ ແຕ່ຂ້ອຍກໍເປັນຍ້ອນລາວເດ້ນີ້ ຄັນເຈົ້າດີເຈົ້າຫຍັງນີ້ ຢາກໄປເຮັດນຳກໍໄດ້ ໄປແລ້ວ ຄັນດີແລ້ວເຮັດກໍເຮັດເຮືອນຊານ ຈະໄປບໍ່? ໄປ ເປັນລູກມືໄດ້ ບໍ່ໄດ້ໃຫ້ໄປເປັນນາຍເດ້ ໄປ ໄປ ຄົນແບບນີ້ເປັນໄດ້ແຕ່ນາຍເທົ່ານັ້ນ ໄປ ເຂົາຖາມວ່າໄມ້ ວ່າໄມ້ສັ່ງມາໃຫ້ເຂົາຄັກແທ້ ຫ້ວຍ ສັ່ງແພງ ມັນໃຫຍ່ບໍ່ເຂົາວ່າ ແຕ່ວ່າໂຕໜຶ່ງເທົ່າໃດໄມ້ນີ້ ເຂົາສັ່ງໜາ ມັນໃຫຍ່ ເຂົາບອກວ່າໜາຈຶດ ເຂົາ ຈະເບິ່ງເຮືອນຜູ້ອື່ນໄມ້ມັນກິນນ້ອຍໆ ຈັ່ງໃດ ນ້ອຍໆ ນີ້ ອັນນີ້ໄມ້ໜາຕຶດ ອັນນີ້ມັນກໍຄັກ ໂຕໜຶ່ງ 370,000 ໄມ້ໃຫຍ່ນີ້ນະ ຄັກ ພວກແສງໄມ້ແບບນີ້ກໍໂຍມຄັກແລ້ວລາວ ມັນກໍບໍ່ເພເທື່ອແລ້ວເນາະ ຂ້ອຍບໍ່ເອົາໂຕນ້ອຍ ໜ້າບໍ່ໄດ້ມາດຕະຖານ ບາງຄົນນະໜ້າມັນໄດ້ ແຕ່ວ່າແຂ້ງມັນບໍ່ໄດ້ ຢາກເລີກໄປເນາະ ມັນບໍ່ໄດ້ມາດຕະຖານ ເຫັນບໍ່ ເຮືອນເຂົາເລີກຫຼາຍຫຼັງແລ້ວໃດ ແມ່ນແຫຼະ ຄັນເຮົາເຮັດບໍ່ແໜ້ນ ອັນນີ້ຊິແໜ້ນຕຶງເດ້ ທັງງາມທັງແໜ້ນ ທັງງາມທັງແໜ້ນ ຂອງກອດໄວ້ເບິດແລ້ວ ເຫຼັກກອດໄວ້ເບິດ ພວກແກງວ່າ ເຫຼັກກອດໄວ້ ມັນຊິໄປໃສລະ ກອດໄວ້ເບິດ ກອດແລ້ວຕອກເຫຼັກເອົາແລ້ວ ຕອກເຫຼັກໄວ້ເບິດລະ ສຽງຫຍັງ ລົດບໍ່? ມາກິນເຂົ້າເດີ ໄປໄທ ນີ້ລະ ຂ້ອຍຢາກບອກທ່ານໝໍຕົງໆ ນີ້ນະ ມີເລື່ອງຊິບອກທ່ານໝໍຕົງໆ ເດີ ເຈົ້ານະຮ້າຍໝູ່ເກັ່ງ ເດີ ບໍ່ໄດ້ຮ້າຍແລ້ວ ຂ້ອຍຄືເຫັນເຈົ້າຮ້າຍສາວແຕງອ່ອນຊະ ຮ້າຍແລ້ວຍ້ອນຫຍັງ? ເລື່ອງໃດເຈົ້າຮ້າຍລະ? ເລື່ອງລາວບໍ່ລ້າງຖ້ວຍລະ ບອກລາວບໍ່ໄດ້ຮ້າຍ ລາວບອກໃຫ້ລາວລ້າງຖ້ວຍລ້າງຊາມໄປນັ້ນແຫຼະ ລາວເປັນຜູ້ຍິງ ເລື່ອງມາຢູ່ນຳກັນແລ້ວມັນເປັນນັ້ນໄດ໋ເນາະ ກິນແລ້ວລາວບໍ່ລ້າງ ລາວບອກໃຫ້ລ້າງ ເອົ້າ ລາວບໍ່ ບໍ່ລ້າງ ກິນແລ້ວລາວເອົາໄວ້ ອ້າວ ກຳລັງຮູ້ເດ້ນີ້ ມັນຈະຄວາມອີ່ຫຼີ ທ່ານໝໍນີ້ເປັນຄົນສອນສາວແຕງອ່ອນເນາະ ດຽວນີ້ ກິນແລ້ວລະໃຫ້ລ້າງ ເຈົ້າມາຢູ່ເສດຂີ້ເຫຍື້ອ ໂຕມັນພູຫຼັງນ້ຳ ເຈົ້າກໍເອົາແນວລວາດໆ ແລ້ວມັນກໍລົງອ່ອນ ໂຕມັນພູຫຼັງນ້ຳ ແໜ້ນດີເນາະ ເຮືອນນີ້ເນາະ. ແໜ້ນໄດ໋. ແໜ້ນໜາ. ແໜ້ນໜາດີ. ເຮັດແລ້ວຈັ່ງເຮັດໄວພ້ອມເນາະ. ທັງໄວທັງແໜ້ນ ທັງງາມ. ອີດວງມາເຫັນເຊົ້ານີ້ ອີດວງມັນກາຍໄປນະ ໂອ້ ແລ້ວເນາະ ແລ້ວແລ້ວ. ແລ້ວແລ້ວ. ແລ້ວແລ້ວແລ້ວ. ອ້າວ ຂ້ອຍມາສີ່ມື້ເຮີ້ຍ ຂ້ອຍມາສີ່ມື້ ມື້ຂ້ອຍມານະຍັງກໍ່ຢູ່ເນາະ. ກໍຊິມາຍັງບໍ່ ປະຕູໃສ່ບໍ່ໄດ້ ແຮງແລ້ວ ແຮງໄວ. ຖ້າເບິ່ງເດີ ບັດຂ້ອຍໃສ່ປະຕູ ຊິແລ້ວ. ປົກກະຕິນີ້ ມື້ໜຶ່ງເຂົາໃສ່ບໍ່ໄດ້ແລ້ວໄດ໋ປະຕູນີ້ ຂ້ອຍໃສ່ຄາບດຽວນີ້ ແຕ່ວ່າຊິແລ້ວບໍ່ ຖ້າເບິ່ງເດີ. ໄວແລ້ວ. ຮະ? ໄວໄດ໋. ລູກສິດຊ່າງວຽງໄດ໋. ງານອອກມາມາດຕະຖານ. ຊ່າງງາມພ້ອມ. ເອົາ ເຈົ້າກວດເບິ່ງໂລດ ໝ່ອງໃດບໍ່ຜ່ານນີ້. ຜ່ານເບິດ. ໄມ້ກໍປອດແລ້ວ ຊ້ອຍວ່າໄມ້ແຄນຊັ້ນນະ. ແຄນຫີນບໍ່? ແຄນຫີນ. ໄມ້ເລືອກເອົາໄດ້ຈັ່ງໃດ. ປອດລອຍຊ້ອຍ ບໍ່ມີດອກ ບໍ່ມີແມງເນາະ. ພວກແຂກມາເບິ່ງລາວ ລາວສັ່ງຢູ່ໃສເນາະ ໄມ້ລາວ. ບໍ່ຈັກ ບໍ່ຈັກ. ນະ ບໍ່ຈັກແລ້ວ ບໍ່ຈັກນຳເພິ່ນແລ້ວ ໜ້າຕຶກກວ່ານີ້ແມ່ລາວວ່າ ມັນເທິງໃຫຍ່ພ້ອມ ແລ້ວບໍ່ເທີນ ພໍດີງາມລາວວ່າ. ບໍ່ໃຫຍ່ບໍ່ນ້ອຍລາວ ພໍດີງາມ. ພໍດີອູດລູດ. ແຕ່ວ່າລາວ ໂອ້ຍເນາະ ລາວເຮັດກໍໄວລາວວ່າ ທັນໃຈລາວວ່າ. ເຢັນແຮງເຂົ້າມາເນາະ. ເຢັນ. ຊ່າງເຂົ້າຫ້ອງແອ ເຈົ້າເປັນແນວໃດ? ມັນອັນນີ້ມັນຍັງຊຸ່ມເດ້. ມັນຊຸ່ມ ມັນເຢັນ ມັນກໍລົມພັດຊ່ວຍ ຊ່ວຍ ເຮືອນຊຸ່ມເຢັນ. ສົມມຸດວ່າເຈົ້າຢາກເຢັນ ເຈົ້າຫຍັງ ເຈົ້າກໍໄຂສອງພາກ ມັນລົມພັດດວງກັນເດ້. ຊ່ຳຊິນອນ ຊ່ຳເປີດແອເນາະ. ໄຂເບິດແລ້ວແຫຼະ ມັນຮ້ອນກໍໄດ້. ມັນບໍ່ພໍຊິຮ້ອນ. ນີ້ຄືຄວາມຈິງບໍ່ ເຮືອນເຈົ້າບໍ່ນີ້? ຄວາມຈິງ. ບໍ່ໄດ້ຝັນບໍ່? ບໍ່ ຄວາມຈິງ. ຈາກນ້ຳພັກນ້ຳແຮງເຈົ້າແຫຼະນີ້ເນາະ. ເນາະ ນ້ຳຫູນ້ຳຕາ. ເຈົ້າໄຫ້ຈົນໄດ້ເຮືອນເນາະ ທ່ານວ່າ. ໄຫ້ແລ້ວ ບໍ່ມີຄົນຢູ່ຄົນເຊົາຫັ້ນ. ຢ່າແລ້ວບັດນີ້. ຢ່າແລ້ວ. ໄຫ້ຈະກິນແບ້ແລ້ວ ຢ່າແລ້ວບໍ່? ຢ່າ. ພໍເດີ ຢ່າໄປຢາກເລີຍ. ຄັນຢ່າເນາະ. ຢ່າແລ້ວ. ບໍ່ໄດ້ກິນຊະ. ຫວ່າງຫັ້ນກໍມັນບໍ່ມີຜູ້ເອີ້ນຜູ້ຖາມ ບໍ່ມີ. ດຽວນີ້ເດ້ ມີຄົນມາຫຼິ້ນນຳບໍ່? ໃຫ້ໄດ້ແມັດໄດ້ບໍ່? ມີຜູ້ມາຫຼິ້ນນຳ ມີຜູ້ມາແອ່ນມາລົມ ຜູ້ຖາມ. 80 ຊື່ໆເລີຍ ຕົວະກັນວ່າ 80 ນີ້ນະ ແທ້ເນາະ. ບໍ່ ເຊົ້ານີ້ມີຄົນມານັ່ງຫຼິ້ນນຳບໍ່? ມີ. ໂອ້ ກໍແມ່ນມີກາແຟເຂົາກິນພ້ອມເນາະ. ໃຫ້ຊິພື້ນເນາະ. ສີ່ຫ້າຄົນບໍ່ໄດ້ເຂົາມາຫຼິ້ນ. 80 ຄົນໜຶ່ງເຊັນ. ເຂົາມາຫຼິ້ນເຮັດຫຍັງນະ? ມາຊື່ນຊົມເບິ່ງເລີຍ. ມາຊື່ນຊົມບໍ່? ມີບໍ່ຜູ້ຕິ? ບໍ່ ມີແຕ່ເຂົາວ່າ ໂອ້ ຊ່າງໄດ້ເຮັດ ເຂົາບໍ່ວຽງ ແຕ່ວ່າເຂົາບໍ່ບອດບໍ່ລີວ່າ ເພິ່ນເຮັດເອງແລ້ວ ເຮັດເອງແລ້ວໄດ້ວ່າ ໂອ້ ໄມ້ກໍຄັກ ເພິ່ນສ້າງມາແຕ່ໃສວະ ບໍ່ຈັກນຳເພິ່ນແລ້ວ. ເຖິງໄວເນາະ ໄວເຂົາຫາກເຮັດ. ເຂົາ ໃສຊິ ຕະກີ້ເປັນປ່າຢູ່ ມາຄອຍເບິ່ງ ບໍ່ໄດ້ວ່າແລ້ວ. ເຈົ້າເຂດວ່າໄດ້ ຊ່ຳເສກເວດມົນ. ໂບກແລ້ວແລ້ວ ຍັງແຕ່ປະຕູເຂົ້າບາດນີ້ເນາະ. ວ່າປະຕູກໍເພິ່ນເຮັດກະເບິ່ງເນາະ ວ່າຄາວດຽວເພິ່ນກໍແລ້ວວ່າ. ມາເບິ່ງເດີຕອນແລງ. ທັນເວລາ ທັນເວລາປັດຈຸບັນເຂົາເຫັນກັບຫູກັບຕາໂລດ ບໍ່ໄດ້ເຫິງ. ຄັນມີໝອນແຮ່ງທັນເວລາເລີຍນີ້ເນາະ. ມີເນາະ ໝອນກໍຊິນອນແຫຼະ ກໍຊິນອນຢູ່ແຫຼະ ເຢັນດີ. ຂ້ອຍກໍຢາກນອນຢູ່ເດ້ ມັນເຢັນ. ເຢັນ ເນາະ. ບໍ່ວ່ານອນນອກຫັ້ນ ຕົກເລີຍ. ນອນນັ້ນແຫຼະ ນອນນັ້ນເຢັນແຫຼະ. ຢູ່ໃນກໍເຢັນຄືກັນ. ບໍ່ໄດ້ນອນຝັນເອົາເລກເນາະ. ບໍ່ວ່າເຮັດຫຍັງນະ? ຊິມາເບິ່ງທ່ານຫວາ. ຄົນນອນແລ້ວ ຖ່າຍຄລິບໄວ້. ມີຄົນມານອນບ້ານທ່ານໝໍແລ້ວ. ຊິບໍ່ຜິດບໍ່ນະ? ບໍ່ຜິດດອກ ຄົນອື່ນມາ ຮະ? ນອນ ຊິບໍ່ເປັນຫຍັງບໍ່? ນອນແບບເຮືອນບໍ່ທັນໄດ້ຂຶ້ນເດ້. ກໍບໍ່ຢາກໃຫ້ນອນປານໃດແລ້ວ ເພິ່ນນອນແລ້ວກໍນອນ ນອນລະ. ທ່ານໝໍບໍ່ຢາກໃຫ້ນອນເດນີ້. ບໍ່ຢາກໃຫ້ໃຜນອນເດ້ ທ່ານໝໍເດ້. ນັ່ງນອນເຮືອນເພິ່ນ. ເຈົ້າບໍ່ຢາກໃຫ້ໃຜນອນເຮືອນບໍ່? ເອົ້າ ຂອງເຮືອນບໍ່ທັນແລ້ວ ບໍ່ທັນຂຶ້ນເນາະ. ຄັນຂ້ອຍນອນນີ້ ເຈົ້າຊິຮ້າຍຂ້ອຍບໍ່? ຂ້ອຍເປັນຊ່າງ ນອນຫຼິ້ນໄດ້ຢູ່ ເປັນຊ່າງ. ອັນນັ້ນຊ່າງ ຊ່າງຫວາ. ແລ້ວ ແລ້ວທ່ານໝໍຂີ້ຖີ່ເຮົານອນບາດນີ້. ບໍ່ທັນແລ້ວ. ເຈົ້າຢາກນອນຜູ້ດຽວໃຊ່ບໍ່? ນອນກໍ ມັນຂຶ້ນກັບບໍ່ນອນ ບໍ່ນອນແລ້ວ. ເຄີຍບໍ່ໄດ້ຂຶ້ນແລ້ວບໍ່ຢາກໃຫ້ນອນປານໃດ. ບໍ່ຢາກໃຫ້ນອນປານໃດ. ຢ້ານຜິດຜີຜິດສາງເນາະ. ແຕ່ພໍ່ແຕ່ແມ່ເພິ່ນວ່າຄະລຳ ເພິ່ນວ່າ ຢາກຄະລຳເດີນ ເດີນມັນແລ້ວເດ້ ເດີນບໍ່ທັນຂຶ້ນ. ແຂງບໍ່ຄັກເນາະ ເທວານີ້ຊື່ແລ້ວ. ແຂງດີເນາະ. ແຂງໄວເລີຍ ງາມພ້ອມເນາະ. ຊ້ຳຊິຢູ່ ງາມພ້ອມ. ຮະ ເສຍດາຍແຕ່ອາຍຸບໍ່ຍືນແຮງບາດນີ້ເນາະ. ຢ່າງເກັ່ງກໍເຫຼືອອີກ 50 ປີ. ປານນັ້ນແຫຼະ ຄິດຮອດ ບໍ່ຮອດກໍຈຳເປັນແຫຼະ ເອົາແຕ່ເພິ່ນພໍຢູ່ແຫຼະ. ຍັງປະມານ 50 ປີ ທ່ານໝໍນະ. ພໍດີ 100 ເນາະ. ເຈົ້າຊິຢູ່ໄດ້ 100 ປີບໍ່? ໃຜຊິເບິ່ງແຍງເຈົ້າຊະ? ສາທຸ ຄັນຢູ່ຮອດ 100 ຄົນຍັງບໍ່ໄດ້ເກີດກໍພໍດີຊ່ຳເຈົ້ານະ. ພໍດີ 50 ປີ. ຈັ່ງວ່າ ນັ້ນແຫຼະກະ ມີແຕ່ວ່າມີຄວາມເມດຕາເດີທ່ານໝໍ ບັດນີ້ເດີ. ແຕ່ລະຢ່າງເດີ ບໍ່ໃຫ້ຮ້າຍເດັກນ້ອຍຫຼາຍ. ບໍ່ຮ້າຍແຫຼະ. ຊື້ເຊື້ອນ້ຳມັນມາປູກວ່າ ປູກກະໂລບາດນີ້ເນາະ. ແມ່ນແລ້ວ ແລ້ວກະຍາມນັ້ນກະເຫັດຊ່ຳຊິອອກ ຊ່ຳຊິຫາກິນແຖວນີ້ ເຫັດໄຂ່ຫີນເນາະ. ມີເຫັດໄຂ່ກໍມີແຖວນີ້ ຊ່ຳປູກໄວ້ ພໍໄດ້ກິນຢູ່. ມີແຕ່ ມີຕູ້ແພງພັນນີ້ເອົາກ່ອນ. ຮະ? ຕູ້ແພງພັນນັ້ນລະຫາເອົາກ່ອນໝູ່. ເຈົ້າຍັງຢູ່ໃກ້ແລ້ວບາດນີ້. ຄືເຈົ້າຊິນອນຕື່ນສວາຍບໍ່? ກໍເຊົ້າບາດບໍ່ເຊົ້າຫັ້ນແຫຼະ. ທ່ານໝໍນີ້ເນາະ ແຕ່ຄວາມຈິງນີ້ບໍ່ຕົວະໃຜເນາະ. ຄວາມຈິງບໍ່ນີ້ນະ? ຄວາມຈິງໃດ໋ ວ່າເຮືອນທ່ານໝໍອີ່ຫຼີ. ຄວາມຈິງແຫຼະ ບໍ່ຕົວະໃຜອີກ ບໍ່ຕົວະໃຜ ບໍ່ອຳໃຜ. ນີ້ຄືຄວາມຈິງ ຄືຄວາມຈິງ. ທັນເວລາເຫັນກັບຫູກັບຕາ ໃຫ້ຈົນໄດ້ເລີຍ. ເຈົ້າບໍ່ຄິດວ່າຊິແລ້ວໄວປານນີ້? ບໍ່ຄິດເດ້ ຂ້ອຍກໍບໍ່ໄດ້ຄິດເດ້. ຊ່ຳນີ້ ເຫັນທຳອິດລາວຈົນໄປນິນທາ ຊ່າງສີມືບໍ່ເຖິງລາວວ່າ. ຊະບໍ່ທ່ານໝໍ? ເຮັດເປັນຫຍັງເວົ້າໄປນັ້ນ? ບັດມາເຫັນແລ້ວ ໂອ້ ຄັກອີ່ຫຼີ. ທ່ານໝໍນະນິນທາ. ຄັກອີ່ຫຼີ ແຕ່ວ່າມາເຫັນນີ້ ເຫັນແລ້ວເບິດແລ້ວ ນີ້ນະ. ຊ່າງສີມືບໍ່ເຖິງນະ ບໍ່ເຖິງບ່ອນໃດເນາະ. ເສົາກຳລັງຕັ້ງເນາະ. ເສົາຕັ້ງ ນີ້ເຫັນເສົາຕັ້ງ ນີ້ ມາເຮັດແລ້ວ ໂອ້ ບໍ່ມີທັງຕິບາດນີ້ ໄປເຫັນກະຄັກແຫຼະ. ໄປເຫັນກະຕະລຶງບໍ່? ໄປເຫັນກະຕົກຕະລຶງເລີຍແຫຼະ. ສາທຸ ບໍ່ຕ່ຳບໍ່ສູງ ບໍ່ນ້ອຍບໍ່ໃຫຍ່ ພໍດີງາມ. ໜ້າຕ່າງກໍພໍດີບໍ່? ເພິ່ນນະ ພໍດີຫຍັງ ພໍດີງາມນຳ ກໍຢູ່ໃນງາມເບິດນະ. ລຸງແສງລາວເວົ້າຄວາມຈິງເດີເຊົ້ານີ້. ລາວເວົ້າໄດ້ແນ່ນະ. ວ່າລາວວ່າໄປລົງສີລົງສະແລັກມັນຖີບແລ້ວລາວວ່າ. ເປັນ ມັນເປັນທັງເວົ້າທັງໄວ ໄວແລ້ວເພິ່ນເຮັດບໍ່ໄດ້ພັກ ເພິ່ນບໍ່ໄດ້ພັກໃດ ເພິ່ນເຮັດເບິດມື້ ເບິດມື້ກໍໄດ້ ເພິ່ນຊິບໍ່ໄດ້ພັກ. ບໍ່ແມ່ນຊິຂີ້ຄ້ານເນາະ. ເພິ່ນເຮັດອີ່ຫຼີ ຈົບເຈີອີ່ຫຼີ. ຊ່າງບໍ່ຂີ້ຄ້ານບໍ່ຊ່າງ? ມັນບໍ່ໄດ້ຂີ້ຄ້ານເດ້ ຊ່າງວຽງກໍບໍ່ໄດ້ຂີ້ຄ້ານເດ້ ເພິ່ນເຮັດເບິດມື້ ເບິດມື້ເລີຍ ເປັນອີ່ຫຼີຫຍັງວະ. ວ່າໄມ້ກໍຊື່ຈັກ ມັນມີອັນຄົດອັນຫຍັງ ມັນມີອັນຄົດອັນເດ້ງອັນຫຍັງ ໝໍ້ໜາຕຶດຕຶ້ນ. ເຈົ້າຍິງແຂ້ວດູທ່ານໝໍ ເຮັດນີ້ສອງນິ້ວດູ ຍິງສອງນິ້ວຂຶ້ນໃສ່ໜ້າ ແລ້ວ ບໍ່ຕ້ອງເອົາ 5-6 ແມັດເສົາເນາະ 3 ແມັດ 50 ກໍພໍດີເນາະ. ພໍດີ ບໍ່ຕ່ຳບໍ່ສູງ ບໍ່ຕ່ຳບໍ່ສູງ. ພວກ 5-6 ແມັດກໍຂຸດລົງ ກໍພໍດີຢູ່ຫຍັງວ່າ. ພາຍຸເຂົ້ານີ້ຊິລົງບໍ່ເຮືອນເຈົ້ານີ້? ບໍ່ລົງເນາະ. ມັນແໜ້ນບໍ່? ບໍ່ລົງ ບໍ່ລົງ ມັນກອດໄວ້ເບິດແລ້ວ ທັງພື້ນກໍກອດແລ້ວ ທັງເທິງກອດໄວ້ເບິດ ຕອກເຫຼັກພ້ອມແລ້ວ ລົມມາກໍບໍ່ໄປ ມັນແໜ້ນຕຶງເລີຍ ໄມ້ໃຫຍ່ ກອດເຫຼັກກອດໄວ້ເບິດ ຕອກຕະປູຫ້ຳເຂົ້າໄປ ໂອ້ ທົບເບິດ ແໜ້ນຕຶງເລີຍ. ແໜ້ນນະ ມັນບໍ່ເພີດລົມ. ສາເລີຍ ເຮືອນຄົວແລ້ວອີກ ແຮງຄັກໄປໜ້າເດ້ນີ້. ມັນງາມເພີ່ມຖີ່ຂຶ້ນໄປແລ້ວ. ອີກທິດໜຶ່ງນະ ເຫັນນະ ຫ້ອງນ້ຳຕັ້ງຢູ່ຮຽບຮ້ອຍແລ້ວນະ. ເຫັນບໍ່ທ່ານໝໍເຈົ້າວ່າ? ແຕ່ບໍ່ຮອດທິດຊ້ຳ ມື້ອື່ນ ມື້ອື່ນກໍເຫັນແລ້ວເຊົ້າ ໄວຊ້ຳ. ໄວເດ້ ເຈົ້າເຮັດໄວ ຫຼາຍໆຄົນກໍວ່າໄວ. ມື້ແລງຂ້ອຍຕັ້ງ ຂ້ອຍຕັ້ງເສົານີ້ເນາະ. ນີ້ເຂົາເຮັດນັ້ນສາມມື້ ຍັງບໍ່ເປັນຫຍັງ ເບິ່ງໄວ້ເຮົານະ ຍັງບໍ່ໄດ້ມຸງ ຍັງບໍ່ແລ້ວຫຍັງ. ມື້ວ່າໄດ້ໃຊ້ຄືເປັນທິດແລ້ວ ສາມສີ່ມື້ແລ້ວ ຄືເປັນທິດແລ້ວ. ມື້ນີ້ເພິ່ນມາ ເພິ່ນໄດ້ຍັງບໍ່ມາ ຈັກແລ້ວ ຂາ ຂາກໍຄືເບິດແລ້ວ ຄ້ານບໍ່? ເຮັດບໍ່ເຂົ້າໃຈ ທ່ານໝໍວ່າແຕ່ເຂົາຄ້ານ. ເຮັດບໍ່ແລ້ວ. ຂົ້າໃຈ ເຮັດເຂົ້າອົກເຂົ້າໃຈອີ່ຫຼີ ເຮັດແທ້ແນ່ນອນອີ່ຫຼີ ເຮັດແບບບໍ່ຕົວະບໍ່? ນອນ ຂ້ອຍຊິນອນເຮືອນໃໝ່ນະ. ເຢັນດີ. ໂອເຄ ໂອເຄ ມີແຕ່ວ່າຢ່າຮ້າຍລາວຫຼາຍເດີ ສາວແຕງອ່ອນເດີ. ໂດຍ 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 ບໍ່ຮ້າຍດອກ ບອກລາວ ບໍ່ມັກກໍບໍ່ຕ້ອງຮ້າຍ. ບອກລາວ ລາວກໍວ່າ ລາວເປັນໄດ້ຫຍັງບອກ? ບອກແລ້ວ ລາວເປັນຄົນບໍ່ນັ້ນ ບໍ່ສະອາດບໍ່? ລາວອາບຢູ່ບໍ່ນ້ຳ? ຂ້ອຍຊິເວົ້າແຈ້ງຊັດ ທ່ານບອກ ລາວເປັນຄົນບໍ່ເຕັມປານໃດ. ເອີ ຊິງລິກ ຊິງລິກນະ. ເອົາໄວ້ ເອົາບໍ່ຄົນໄປນະ. ເອີ ລາວກໍນັ້ນແຫຼະ. ຄັນວ່າຊິບີບທຳທ່ານໝໍແຕກ. ອ້າວ ຈັ່ງໃດກໍຢູ່ດີມີແຮງທ່ານໝໍເອີຍ ຂ້ອຍຊິຈົບຄລິບກ່ອນບັດນີ້ ຈະເຮັດວຽກກ່ອນໄດ໋ບາດນີ້. ໂດຍ. ເຈົ້າຊິຫານອນບໍ່ເຈົ້ານະ? ນອນກໍຊິນອນຢູ່ນອກຫັ້ນແຫຼະ. ນອນຢູ່ນີ້ແຫຼະ. ນອນຢູ່ນີ້ບໍ່ໄດ້ແລ້ວ ຈາງ ມັນບໍ່ທັນໄດ້ນັ້ນ ເໝືອນບໍ່ທັນໄດ້. ແນ່ ຂ້ອຍຊິເອົາຈາງມາປາດບານປະຕູ. ເດ້ ບາດນີ້ ສະບາຍດີ ສະບາຍດີປ້າບອດ. ສະບາຍດີ. ໂອ້ຍ ສະບາຍດີ.